60 ລ້ານນີ້ແຫຼະ ເພາະວ່າກຳ 17,000 18,000 ນີ້ແຫຼະ ຕໍ່ບາດໜຶ່ງນະ. ແຕ່ກີ້ນັ້ນ ສະຫຼອງ 20 ລ້ານ ໄປຖອກເພິ່ນ 7 ລ້ານ ທີ່ເຫຼືອຄ້າງໄວ້. ດຽວນີ້ຈ່າຍຄົບແລ້ວ. ບໍ່ໄດ້ຈ່າຍ. ເຈັບ. ເຮົາບໍ່ຮູ້ເດ້. ຫື? ບໍ່ຮູ້ເດ້. ບໍ່ຮູ້ຫຍັງ? ເຮົາຢູ່ຄົນດຽວກໍມີຄວາມສຸກເລີຍເດ້. ບໍ່? ເອີ. ຄັນວ່າໄດ້ຜົວນີ້ກະທຸກ ທຸກຍ້ອນຫຍັງ ແບບວ່າຫາກມີກະໄປຫຼິ້ນຜູ້ສາວອີ່ຫຍັງກໍມີທາງນີ້. ຄັນວ່າມີເງິນໜ້ອຍດຽວກໍຢາກໄປຫຼິ້ນສາວ ແລະ ຢາກນອກໃຈເມຍແຫຼະ. ຢູ່ທາງພີ້ຫັ້ນບໍ່? ຢູ່ຫຼາຍຄົນ. ສຳບາຍດີ. ເຫື່ອໄຫຼໄຄຍ້ອຍ ພີ່ນ້ອງເອີຍເນາະ. ເອົາ ກຳລັງອັນມາແຕ່ໄຮ່ບໍ່? ໂດຍ. ມາເອົາຟືນນີ້. ໄປເສຍຫຍ້າ. ໄປເສຍຫຍ້າ. ໂດຍ. ກັບແລ້ວເອົາຟືນມານຳຊິບໍ່? ໂດຍ. ໂອ້ ຍັງຊິໄປເອົາຕໍ່ຢູ່ບໍ່? ບໍ່ ກັບເລີຍ. ກັບເລີຍ. ໂດຍ. ໄປໆ ໄປ ດຽວມັນຊິໜັກເຈົ້າ. ໃຊ້ທາງລົງນະ ມັນຄືຊັນແທ້ບາດນີ້. ເອີ ໂຕ ຫາບສຳປະລຸງສຳປະລັງແບກໃສ່ຫຼັງມາພີ່ນ້ອງ. ເອົາ ກາບທັກທາຍສຳບາຍດີ ແລະ ສະຫວັດດີເດີພີ່ນ້ອງ. ສຳບາຍດີກັນເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າ ພົບເຈີກັນເນາະ. ຮຶບ ປາດໂທ້ ບໍ່ໜັກບໍ່ໂທ້ບໍ່ນ້ອງ? ເອີ ໜັກເດ້ເນາະ. ບໍ່ ບໍ່ໜັກປານໃດ. ບໍ່ປານໃດ. ນ້ອຍໆ ໂດຍ. ເພິ່ນນ້ອຍໆ. ເອົາ ນີ້ກະໃຊ້ຢູ່ຄູ່ມື້ຄືວ່າຫັ້ນແຫຼະເນາະ. ໄປໄຮ່ແລ້ວກະຖືມານຳ ໄປໄຮ່ແລ້ວກະຖືມານຳ. ຍັງດີແຕ່ວ່າມັນບໍ່ໄກຫັ້ນແຫຼະ. ໂດຍ. ເນາະ. ເຮາະ ຄັກແນ່ດີພີ່ນ້ອງ. ເອີ ຕິດກົງຕິດແກ້ມໄປລະບາດນີ້. ເອົາ ເຮັດໂລດໄດ ຕາມສະບາຍເດີນ້ອງເອີຍ. ໂດຍ. ເອົາອອກໂລດໄດເນາະ. ແມ່ເຈົ້າກໍໄປບໍ່? ໂດຍ ລາວຍັງບໍ່ທັນມາລາວ. ອໍ ມາກ່ອນ ໜຶ້ງເຂົ້າອີ່ຫຍັງນຳເດ້. ເອີໆ ມາໜຶ້ງເຂົ້າກ່ອນ. ໂດຍ. ຝົນກໍຊິຕົກພໍຝົນພີ່ນ້ອງເອີຍ. ເອີ ຄ້າງຫຶ່ນຢູ່ໝາກະ. ແຕ່ງວ່າໄປແຕ່ບ່າຍພຸ້ນນະນີ້ບໍ່? ໂດຍ. ແຕ່ຕຳຫຸ່ງແລ້ວພຸ້ນບໍ່? ໂດຍ. ກໍໄປເລີຍ. ພັກຜ່ອນໜ້ອຍໜຶ່ງ ແລ້ວກໍໄປເລີຍ. ອໍ ເສຍຫຍ້າຊັ້ນບໍ່? ໂດຍ. ເຈົ້າໄປເສຍຫຍ້າ? ເສຍຫຍ້າແບບວ່າໂຕທີ່ມັນເປັນເຄືອເດ້ ກະແບບວ່າອອກກ່ອນ ເຫັນເວລາເຮົາສັກເຂົ້າໄຮ່ແລ້ວບໍ່ເຫັນເດ້. ເອີ ເຂົ້ານະ ຊິຢອດເຂົ້າແລ້ວບໍ່ເຫັນ. ເຂົ້ານະຍັງບໍ່ທັນໄດ້ປູກຊິບໍ່? ໂດຍ ຍັງ. ເດືອນໃດເພິ່ນປູກ? ກະເດືອນນີ້ແຫຼະ ແລ້ວຂຶ້ນເຮືອນຈິງໆ ກະປູກເລີຍ. ເດືອນລາວມັນຕົງກັບເດືອນຫຍັງ? ຕົງກັບເດືອນຫຍັງ? ຈັກ ບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ຕົກເດືອນ 6 ບໍ່ແມ່ນບໍ່? ເດືອນ ແມ່ນ ອາດຈະແມ່ນເດືອນ 6 ລາວເຮົາ. ໂດຍ. ເພາະວ່າເດືອນສາກົນນີ້ກໍຍັງທັນໄດ້ອັນນັ້ນດອກ. ໂດຍ. ຍັງບໍ່ທັນເບິດດອກ ເດືອນຍັງເປັນເດືອນ 5 ຢູ່. ເພາະວ່າມັນກະ ປີນີ້ເພິ່ນວ່າແປດສອງຫົນເດ້ ແປດສອງຫົນປີນີ້. ບໍ່ຮູ້. ໂດຍ. ເອົ້າ ມັນເປັນຕາມທີ່ເພິ່ນເວົ້າຫັ້ນເດ້ ແປດສອງຫົນປີນີ້ນະ ເຂົາຊິວ່ານະ ມັນຊິຖິ້ມຊ່ວງ. ສຽງລົດພີ່ນ້ອງເອີຍ ສຽງສະໜັ່ນຢູ່. ຊິມາໜຶ້ງເຂົ້າ. ໂດຍ. ຈັດການໂລດໄດ໋ ເດີ ດຽວມັນຊິຄ່ຳຊິມືດເດີເຈົ້າ. ຈັກໂມງດຽວນີ້ອ້າຍ? ຕອນນີ້ບໍ່? ຂະໜາດນີ້ກໍເປັນເວລານີ້ກໍ 3-4 ໂມງ 4 ໂມງ 4 ໂມງ 5 ນາທີ. ເຈົ້າຊິໜຶ້ງຈັກໂມງຊັ້ນ? 4-5 ໂມງ. ເອີ ໜຶ້ງໄວ້ໂລດແຫຼະ ຈົນພັກຜ່ອນໜ້ອຍໜຶ່ງ. ໂດຍ. ຈັກໜ່ອຍຝົນຕົກມານີ້ບັດຍາກອີກແລ້ວພີ່ນ້ອງເອີຍເນາະ. ບໍ່ ແບບວ່າຝົນຕົກ ແຕ່ວ່າໄຄແລ້ວ ໂຕນີ້ບໍ່ແມ່ນຄືຊຸດກ່ອນນັ້ນ ມັນຮົ່ວ ມັນ ໂຕນີ້ບໍ່ໄດ້ຮົ່ວບໍ່? ໂດຍ. ເອີ ໄຄຢູ່ຊັ້ນ ຄັນມັນບໍ່ຮົ່ວ ກະຕູບລາວນີ້ເດ້ພີ່ນ້ອງເອີຍ. ອັນນັ້ນເຮັດໝ່ອງໄວ້ຖ້ວຍໄວ້ບ່ວງ ແຕ່ວ່າຄືບໍ່ເຫັນຖ້ວຍເຫັນບ່ວງຈັກເທື່ອ. ບໍ່ແມ່ນເພິ່ນເຮັດສະແໜນໄວ້ ເອົາໄວ້ຢູ່ເຮືອນກ່ອນ ແບບວ່າເອົາໄວ້ຢູ່ຕາລາງແບບນີ້ກໍໝາເລຍຫຍັງເດ້. ຢ້ານໝາມັນເລຍຖ້ວຍເລຍບ່ວງ. ເອົາ ຊ່າງມື້ໃດ ຊ່າງເພິ່ນຊິມາເຮັດ ຍັງບໍ່ທັນວ່າງບໍ່? ລາວວ່າບໍ່ມີເວລາແລ້ວ ລາວວ່າ ບໍ່ມີເວລາແຫຼະ. ເຫັນວ່າບໍ່ແລ້ວປີນີ້ກໍປີໜ້າ ລາວເວົ້າ. ປາໂທ້ ບໍ່ແລ້ວປີນີ້ແລ້ວແມ່ນປີໜ້າ. ໂດຍ ແຕ່ຕ້ອງຖ້າເບິ່ງວ່າມື້ໃດອີກ. ແບບວ່າລາວວ່າງວຽກ. ຍາມດຽວນີ້ແບບວ່າວຽກລາວຫຼາຍເດ້ ລາວສັກໄມ້ຫຍັງເດ້ ເຂົາປູກ ແບບວ່າເຂົາເອົາແຮງກັນເຫັນ ແບບວ່າແລ້ວແຮງ ແບບວ່າແລ້ວໄຮ່ໂຕນີ້ກັບໂຕນັ້ນນີ້ ແບບວ່າຫຼາຍຫຼັງເຮືອນເດ້. ແບບວ່າຢູ່ໃນບ້ານເພິ່ນແບບ ສົມມຸດວ່າມື້ນີ້ໄປປູກເຈົ້ານີ້ ໂດຍ ໄປຊ່ອຍເພິ່ນ ໂດຍ ເຈົ້ານີ້ປູກໄປຊ່ອຍເພິ່ນ ໂດຍ ບາດທີເຮົາກັບເພິ່ນກໍມາຊ່ອຍຊີ້ບໍ? ໂດຍ ໂອ້ ແບບວ່າຄືເອົາແຮງກັນແຫຼະເນາະ. ແມ່ນໆ ຢູ່ໃນບ້ານນາຍເກີນລະວັນນັ້ນແຫຼະ. ຫາກັນ ຫາກັນທີ່ເພິ່ນທີ່ໂຕນະພີ່ນ້ອງ. ຫາກສ່ວນຫຼາຍທາງບ້ານນາຍເພິ່ນຊິຫາເອົາແຮງກັນນີ້ ຊິເປັນຊ່ວງກ່ຽວເຂົ້າ. ໂດຍ ແບບວ່າເຂົ້າມັນສຸກຫຼາຍຈັ່ງຊີ້ນະ ແລະຫາແຮງກັນ. ໂດຍ ຕອນແລງກໍໄປບອກໝູ່ວ່າ ເອີຍ ຫາກ່ຽວເຂົ້ານີ້ເດີມື້ອື່ນ. ໂດຍ ເພິ່ນກໍມາ ບັດຜູ້ກໍມີເງິນສະໄໝເນາະ. ຜູ້ໃດເພິ່ນມີເງິນເພິ່ນກໍຈ້າງເຮົາ. ໂດຍ ແຕ່ເຮົາບໍ່ມີເຮົາກໍຫາແຮງກັນ. ກ່ຽວແລ້ວມ່ວນໄດ໋ ກ່ຽວເຂົ້າລະວານ ຫຼືວ່າຫາແຮງກັນນີ້. ໂດຍ ບໍ່ເຄີຍດອກຈັ່ນ. ມີແຕ່ເອົາແຮງຍາມເວລາຂົນມັນ. ຍາມຂົນມັນ ຂົນມັນນີ້ບໍ? ໂດຍ ຊ່ອຍກັນເນາະ. ໂດຍ ແຕ່ລະໝ່ອງແຕ່ລະບ່ອນ ຈົນກວ່າຊິແລ້ວພຸ້ນໄດ໋ນີ້ບໍ? ຫຼືວ່າໝູ່ມາຫາເຮົາຈັກມື້ ເຮົາກໍໄປສ່ຳນັ້ນບໍ? ໂດຍ ແບບນັ້ນແຫຼະ. ສົມມຸດເຮົາໄປຊ່ອຍໝູ່ສອງມື້ ບັດເວລາເຮົາໄປຊ່ອຍໝູ່ກໍສອງມື້ບໍ? ໂດຍ ໂອ້ ເຈົ້າກໍຊິໄດ້ຫາແຮງໝູ່ຢູ່ບໍ່ນີ້? ສັກບໍ? ເອົາແຮງເຂົາຄົງມີ ເຂົາບໍ່ກາຍຫັ້ນແຫຼະ. ອໍ ຍາດຕິພີ່ນ້ອງເຈົ້າຂອງ. ໂດຍ ແລ້ວກໍເອື້ອຍຢູ່ບ້ານສະກີ. ໃຄຢູ່ຊັ້ນ ຄຳເອົາແຮງກໍເອົາແຮງພີ່ນ້ອງນີ້ເດ້ ໃກ້ໆນີ້ ໄດ້ຢູ່ດອກ ບໍ່ດົນດອກ. ປະມານຈັກມື້? ໃຫ້ນ້ອງບໍ? ສອງສາມມື້ພຸ້ນແຫຼະ. ສອງສາມມື້. ໂດຍ ແລ້ວແມ່ນແລ້ວ. ໂດຍ ເພາະວ່າຄືຊ່ວງນີ້ກໍເສຍຫຍ້າໄປກ່ອນ. ໂດຍ ຊິເອົາເຄືອອອກ ໂຕທີ່ມັນຂຶ້ນຍາວໆຫັ້ນບໍ? ໂດຍ ສັກແລ້ວເພື່ອມັນຊິແຕກເນາະ. ໂດຍ ວ່າມັນແຕກແລ້ວກໍຕ້ອງຄຸມອີກເດ້ພີ່ນ້ອງເອີຍ ແບບເສຍຫຍ້າໃຫ້ມັນໄດ້. ຖ້າວ່າເສຍຫຍ້າບໍ່ໄດ້ນີ້ ຫຍ້າຂຶ້ນຖ້ວມເຂົ້າແລ້ວແມ່ນແລ້ວ ບໍ່ງາມອີກເນາະ. ບໍ່ແລ້ວ ແບບວ່າຢາກເວລາຍາມນີ້ແບບວ່າຕ້ອງອອກເຄືອ ເວລາເຮົາສັກເຫັນ ແລ້ວສັກກະນ້ອງວ່າຊິຈ້າງເຂົາສີດຫຍ້າ. ໂອ້ ຢາພົ່ນຫຍ້າ ຢາຂ້າຫຍ້ານະ. ໂດຍ ແບບວ່າອັນນັ້ນຫຍ້າ ແບບວ່າຫຍ້ານັ້ນ ຢາຍຸບ. ຢາຍຸບ. ໂດຍ ຫຼາຍ ຫຼາຍບໍ່? ໂດຍ ຢູ່ໃນໝ່ອງນີ້ເດ້. ໂດຍ ຜືດລືດແລ້ວ ເຕັມເລີຍໃນໄຮ່ນ້ອງ ເຕັມ. ເອົາ ຫາກແຕ່ວ່າບາດມັນໃຫຍ່ຄັກເດ້ຫຍ້ານະ. ໂດຍ ຕັດເຫງົ້າດຽວນີ້ ຮື້ຂຶ້ນນີ້ມີແຕ່ເຄືອເພິ່ນ ເພາະວ່າມັນເປັນເຄືອໄປແລ້ວນະ. ບໍ່ ອັນນີ້ມັນຍັງບໍ່ທັນເປັນເຄືອແລ້ວ ຍັງນ້ອຍໆ ຍັງນ້ອຍຢູ່. ໂດຍ ກຳຈັດມັນກ່ອນ. ແຕ່ກຳຈັດຕ້ອງສີດນັ້ນແຫຼະ ເພາະວ່າເຮົາເສຍແນວໄປເນາະ. ແມ່ນໆ ກໍມີຢາ ຄືແບບວ່າຖ້າໃຫ້ມັນໃຫຍ່ແລ້ວມັນເປັນໜາມເດ້. ແມ່ນ ຍາກ ເປັນໜາມປັກນີ້ເຈັບແທ້ນະ. ໂດຍ ແລ້ວເພິ່ນວ່າແບ້ກໍກິນແຕ່ຍອດມັນ ແບ້ກິນໄດ້ນະ. ໂອ້ ແບ້ຄືວ່າຄົນກິນ. ບໍ່ ຄົນກິນບໍ່ໄດ້ຄົນນະ. ໂດຍ ຢາກກໍກິນ ໄດ້ຢູ່ຄຳຊິກິນ. ໂດຍ ແຕ່ສ່ວນຫຼາຍກໍມີແຕ່ ອ້າຍເຄີຍກິນບໍ່? ຮະ? ອ້າຍເຄີຍກິນບໍ່? ບໍ່ເຄີຍ. ບໍ່ເຄີຍກິນ. ບໍ່ ວ່າພືດມັນແຫຼະເນາະ. ໂດຍ ເອົາ ຫາກິນນ້ຳກິນໃນພັກຜ່ອນມາ ຂຶ້ນມາເທິງພີ້ ງາມເລີຍພີ່ນ້ອງເອີຍ. ໂອ້ຍ ລາວເຮັດຮຽບຮ້ອຍບາດນີ້ ຖືວ່າຍັງແລ້ວບໍ່ຄັກວ່າຊັ້ນຊະ ເພາະວ່າທັງພີ່ອ້າຍລາວຍັງບໍ່ວ່າງເທື່ອວ່າຊັ້ນ ມາເຮັດເຮືອນເຮັດຊານເນາະ ຫຼືວ່າໃຫ້ເພິ່ນວ່າງກ່ອນ ແລ້ວຈັ່ງວ່າກັນເນາະ. ໂດຍ ໄປຂຶ້ນເທິງພຸ້ນລະ. ເຊົາເມື່ອຍເຊົາມີແຮງ ມາຫາກໍມາແຕ່ໄຮ່ວ່າຊັ້ນ. ໂອ້ຍ ແມ່ນ້ອງໃຈດີມານອນຢູ່ນີ້ບໍ່? ໂດຍ. ຍາມກາງຄືນນະ. ຊິວ່າແນວໃດເນາະພີ່ນ້ອງເນາະ ເພາະວ່າພໍໄດ້ອາໄສເຮືອນນ້ອງຫຼອກແຄນີ້ແຫຼະນອນ ເພາະວ່າຂຶ້ນໄປນອນຢູ່ເຮືອນແມ່ພັດ ອັນນັ້ນ ຂຶ້ນບໍ່ໄດ້ ຂຶ້ນບໍ່ໄດ້ຊ້ຳ ກໍຊິວ່ານີ້ນະ ມັນເປັນຫຍັງເນາະ ຄືຈັ່ງວ່າແນວນັ້ນ ຄືຈັ່ງວ່າຂຶ້ນບໍ່ໄດ້. ເອົ້າ ມັນເປັນຮີດເດ້. ເຮົາຕ້ອງຈ້ຳບໍ່? ໂດຍ. ຕ້ອງຈ້ຳ ຕ້ອງຈ້ຳກ່ອນແມ່ນບໍ່? ໂດຍ. ຈ້ຳຄັກແນ່ຈັ່ງຊິຂຶ້ນ. ໂດຍ. ແຕ່ວ່າເຮືອນ ຊື້ໄກ່ຫຍັງແລ້ວ ເຂົາເວົ້າຈັກມື້ວານນີ້ບໍ່ ແຕ່ກໍຢ້ານເຂົາຍັງບໍ່ທັນຊື້. ເອົາ ແບບວ່າຊິຈ້ຳຄືນ. ຈ້ຳ. ໂດຍ. ຜີ ຈ້ຳຮີດນີ້. ໂດຍ ແບບວ່າຈ້ຳໃຫ້ແມ່ໃຈດີຂຶ້ນເຮືອນໄດ້. ຄືກັນ ຂອບບອກວ່າຊັ້ນຊະ. ໂດຍ. ລູກຜູ້ນີ້ມາຢູ່ເຮືອນຢູ່ຊານເດີຕິ ໃຫຍ່ທ້ວງໃຫຍ່ຕື່ນເດີຕິ ແບບວ່າປະນຳຜົວແລ້ວມາຢູ່ນຳເຮົາຄືນແບບນັ້ນ. ຈັກຊິວ່າແນວໃດເນາະ. ໂດຍ. ກໍບໍ່ຕິແຫຼະພີ່ນ້ອງເອີຍ. ລາວມານອນໃນເຮືອນເຈົ້າຈັກຄືນ? ສາມຄືນ ບໍ່ ຈັກສາມສີ່ຄືນປະມານນັ້ນແຫຼະ. ສາມສີ່ຄືນແລ້ວ. ໂດຍ. ມັນກໍພໍໄດ້ອັນນີ້ແຫຼະພີ່ນ້ອງ ພໍໄດ້ເບິ່ງ ພໍໄດ້ອັນນັ້ນກັນເນາະ ເບິ່ງແຍງກັນ. ໂດຍ. ຖ້າວ່າຊິນອນຢູ່ເຮືອນພັດຄືຈັ່ງໃດຢູ່ເນາະ ໃຫ້ນອນຢູ່ເຮືອນກັບລູກສາວກໍໄດ້ ຊິນອນຢູ່ບໍ່ມື້ນີ້? ກະເປົາລາວ. ໂອ້ ເສື້ອຜ້າລາວເອົາມາເບິດແລ້ວ. ໂດຍ. ມາໄວ້ພີ້ເບິດ. ລາວມານອນຢູ່ນີ້ເລີຍ. ພຸ້ນແຫຼະ ຖ້າໃຫ້ເຮືອນແລ້ວກ່ອນ. ບໍ່ ຢ້ານໃຫ້ສະຫງົບກ່ອນບໍ? ແລ້ວລາວກໍມານອນຢູ່ເຮືອນລາວຄືນແບບນັ້ນ. ເວົ້າງ່າຍໆ ຍັງເລີກກັນໃໝ່ໆ ຍັງວຸ່ນວາຍຢູ່. ໂດຍ. ລໍໃຫ້ງຽບ ເລື່ອງມັນງຽບ ໃຫ້ມັນຈາງໄປກ່ອນ. ໂດຍ. ດຽວຈັ່ງຄ່ອຍຂຶ້ນໄປນອນເນາະ. ບໍ່ຕິແຫຼະເນາະ. ມື້ນີ້ກັບມື້ວານກໍບໍ່ເຫັນແລ້ວລາວ. ບໍ່ ບໍ່ເຫັນລາວມານະ. ຜົວລາວ ຕັ້ງແຕ່ມື້ນັ້ນພຸ້ນລະຫວາ? ໂດຍ. ເນາະ ມາພ້ອມທີ່ບໍ່ຕູນຍັງໄດ້ຖ່າຍຄລິບນຳຫັ້ນແຫຼະພີ່ນ້ອງເອີຍ ກໍພໍດີວ່າຈັກເພິ່ນມາແຕ່ໃສ. ພໍບູພໍວີມາ ເພາະວ່າຂ້ອຍຍັງບໍ່ທັນໄດ້ປະໄດ໋ ຂ້ອຍຄິດຮອດມັກຮັກຢູ່ລາວວ່າ. ໂດຍ. ລາວເວົ້ານຳບ່າວບຸນບ້ານປ່າໄດ້ຖາມ. ບ່າວບຸນກໍຢາກຖາມລາວ. ເອົາ ລາວມາຈອດລົດຮົ່ມງ່ວງເດ້. ໂດຍ. ຖາມລາວ ບ່າວບຸນໄດ້ຖາມ ເອົ້າ ມາແຕ່ໃສ? ມານີ້ແຫຼະລາວວ່າ. ໃສວ່າອັນປະກັນແລ້ວ ຍັງໄດ໋ລາວວ່າ. ມາເມຍລາວຄືນແລ້ວ. ຍັງຄິດຮອດ. ປະກັນແລ້ວປາກເນາະ ແຕ່ໃຈຍັງຄິດຮອດເດ້. ໂອ້ຍເນາະ ຍັງບໍ່ຂາດ. ກໍບໍ່ຄັກແລ້ວອັນນັ້ນນະເນາະ. ໂດຍ. ເອົາ ຖ້າເປັນໂຕເດ້ຊະ ຍົກຕົວຢ່າງ ທາງໃຜທາງມັນ. ທາງໃຜທາງມັນ ຄຳດຽວສັ້ນໆ. ໂດຍ. ອ້າວ ຖ້າສົມມຸດວ່າເພິ່ນມາຄືແບບຊີ້ ບໍ່ວົນນຳແລ້ວ ນຳລາວກໍແລ້ວ. ກໍຄືມື້ນັ້ນແຫຼະ ແມ່ໃຈດີລາວໄປຫາແມ່ໃຈດີ ແມ່ໃຈດີກໍບໍ່ໄດ້ວົນນຳລາວ ລາວກໍບໍ່ໄດ້ມາອີກເດ້. ແມ່ນ ເພາະວ່າໜຶ່ງມາແລ້ວກະ ມື້ເພິ່ນເວົ້າມື້ນັ້ນນະເນາະ. ໂດຍ. ດຽວສອງກ້ຳສອງພາຍນະພີ່ນ້ອງ ແລະ ມັນມີຫຍັງພີ່ນ້ອງເອີຍ ບົດບັນທຶກອີ່ຫຍັງທີ່ເພິ່ນລົງໄວ້ເນາະ. ໂດຍ. ຖ້າວ່າຜິດຕໍ່ລະບຽບ ຫຼືວ່າຜິດທີ່ເພິ່ນໄດ້ຈົດໄວ້ ກັບມາເອົາກັນອີກຮອບຫັ້ນນະ ແລະ ແມ່ນໄດ້ເສຍວ່າຊັ້ນ. ຕາມທີ່ທາງພໍ່ຕູ້ລາວເວົ້າ ເຮັດແນວນີ້ມັນກໍຄືວ່າເນາະ ມັນຊິວ່າຈັ່ງໃດພີ່ນ້ອງເອີຍ ຖ້າວ່າຍັງຮັກຍັງມັກກະຄຸຍຕັ້ງແຕ່ບໍ່ທັນໄດ້ລົງໄມ້ລົງມື ແບບວ່າເອີ້ນເຖົ້າແກ່ນາຍໂຮມມາຕຸ້ມມາໂຮມມາເວົ້າກັນ ບໍ່ນັ້ນຊະເນາະ. ໂດຍ. ບໍ່ເວົ້າຊະຕັ້ງແຕ່ຕອນນັ້ນ. ອັນນີ້ກໍຄືວ່າລຽບຮ້ອຍແຫຼະ ວ່າມາສອງເທື່ອວ່າຊັ້ນ. ເທື່ອແລກ ຕັ້ງຫຼັງຈາກທີ່ໄດ້ປະກັນເທື່ອແລກລາວມາ ເຈົ້າເຫັນຢູ່ບໍ່? ທຳອິດກັບຄືນປີນີ້ນະ ເຫັນ. ບໍ່? ລາວມາຕອນເວັນບໍ່? ລາວມາກາງຄືນ. ມາກາງຄືນ? ໂດຍ. ອຸ້ຍ ຄິດວ່າຄົນຊິລັກລົດ ແລ້ວແບບວ່າລາວເຂົ້າມາຫານ້ອງກ່ອນເດ້ ແລ້ວວ່າແມ່ໃຈດີນອນຢູ່ເຮືອນ ແບບວ່າມັນດົນເດ້ ບໍ່ເຄີຍເຫັນໜ້າ ແລ້ວບໍ່ຈື່ ແບບວ່ານ້ອງກໍບໍ່ຈື່ປານໃດ ຕອນທີ່ແມ່ໃຈດີເອົາພໍ່ໃຈດີ ນ້ອງກໍຍັງນ້ອຍເດ້ ແບບວ່າຕອນລາວເອົາຕອນນັ້ນ ຍັງນ້ອຍ ແລ້ວບັດລາວມາອີກກະ ພໍວ່າໃກ້ແລ້ວ ລາວກໍວ່າ ອ້າວ ອັນນັ້ນຜົວສາວລີແຫຼະ ແຕ່ລາວກໍເຂົ້າໄປໃນແລ້ວ ລາວຖາມວ່າເຮືອນສາວລີນອນບ່ອນ ເຮືອນບ່ອນໃດ ແລ້ວນ້ອງກໍບອກ ທຳອິດນ້ອງປົບກ່ອນ ມາມື້ນັ້ນແມ່ນບໍ່? ໂດຍ ແບບວ່າຕອນກຸມາຕະກົບຍັງບໍ່ທັນຕາຍ ແບບວ່າໃບຫຍັງບັງຢູ່ ແລ້ວຢືນຢູ່ເຄິ່ງທາງ ແລ້ວບັດລາວຖາມສາວລີນັ້ນ ອັນນັ້ນນ້ອງຈຶ່ງບອກວ່າ ພຸ້ນ ລາວນອນຢູ່ເຮືອນຢູ່ພຸ້ນ ນ້ອງບໍ່ຮູ້ເດ້ ມັນເປັນຜົວເກົ່າລາວ ບໍ່ຈື່ ແຖມກາງຄືນເດ້ ມາຫາຕອນກາງຄືນ ໂດຍ ຕອນກາງຄືນ ລາວບັດຢູ່ອັນກັບລູກຊາຍລາວແມ່ນບໍ່? ໂດຍ ຕອນນັ້ນຫັ້ນເດ້ ໂດຍ ມານະ ມາເອີ້ນເຈົ້ານີ້ ຢູ່ເຮືອນນີ້ບໍ່? ໂດຍ ແລກໆນະ ລາວຖາມ ລາວຖາມວ່າສາວລີນະຢູ່ບໍ່? ໂດຍ ຖາມຫາເມຍລາວນີ້ ລາວຖາມວ່າ ລາວບໍ່ໄດ້ເວົ້າວ່າເມຍ ລາວວ່າສາວລີນອນຢູ່ເຮືອນໂຕໃດ ລາວວ່າ ລາວກໍບອກຢູ່ພຸ້ນເຮືອນ ຄິດວ່າຜູ້ບ່າວຊິມາລົມແມ່ໃຈດີ ແບບວ່າລາວເປັນແມ່ຮ້າງຕອນນັ້ນເນາະ ກັບຢູ່ຜົວລາວ ຄິດວ່າເປັນຜູ້ບ່າວມາຫາສາວລີ ບໍ່ຮູ້ວ່າເປັນຜົວເກົ່າລາວ ບັດນີ້ເຈົ້າກໍເລີຍວ່າພຸ້ນ ນອນຢູ່ພຸ້ນ ໂດຍ ບັດຕື່ນມາບາດນີ້ ບັດແຈ້ງນີ້ແຫຼະ ຮູ້ແບບວ່າເຂົາເວົ້າເນາະ ເຂົາບອກວ່າແນວນີ້ແນວນັ້ນ ໂອ້ ຄິດວ່າແມ່ນໃຜ ບໍ່ຄິດວ່າຊິເປັນຜົວເກົ່າລາວກັບມາ ໂດຍ ພີ່ນ້ອງເອີຍເນາະ ກະ ນະຕອນນີ້ນ້ອງກໍຖືວ່າໄດ້ຢ່າຮ້າງອີ່ຫຍັງກັນໄປເປັນທີ່ຮຽບຮ້ອຍລະ ແລ້ວມື້ນີ້ລະທາງແມ່ນ້ອງເຈລີກໍໄດ້ມາອາໄສນອນຢູ່ນີ້ກ່ອນ ໂດຍ ເຮືອນນ້ອງຫຼອກແຄນີ້ເນາະ ສາມສີ່ຄືນແລ້ວລະ ນອນຢູ່ນີ້ກໍໄດ້ ເພາະວ່າໄປຂຶ້ນນອນເຮືອນພໍ່ເຮືອນແມ່ກໍຂຶ້ນບໍ່ໄດ້ ເພາະວ່າຍັງບໍ່ໄດ້ຈຳຮີດຈຳຄອງວ່າຊັ້ນ. ເພາະວ່າຫຍັງວ່າຕິພີ່ນ້ອງເອີຍ ເວລາຕອນເພິ່ນເອົາລູກເອົາຜົວເນາະ ໂດຍ ແລ້ວບັດນີ້ແຫຼະ ອີ່ຫຍັງເພິ່ນເອີ້ນວ່າອີ່ຫຍັງ ເວົ້າສູ່ຟັງເບິ່ງດູ ອັນ ຮີດທາງເຈົ້ານະ ແບບສົມມຸດ ເອົາຍົກຕົວຢ່າງຄືເຈົ້ານີ້ ເອົາ ເອົາອອກເລີຍ ແຕ່ຜີບອກວ່າລາວເອົາຜົວແລ້ວ ລາວອອກເລີຍ ແບບວ່າບອກຜີໃນເຮືອນນີ້ ບອກວ່າແມ່ສາວລີເນາະ ແບບວ່າລາວເອົາຜົວແລ້ວກໍແບບວ່າບໍ່ໄດ້ກ່ຽວຂ້ອງອີ່ຫຍັງອີກໃນເຮືອນ ແບບນັ້ນແຫຼະ ຄືໄປຢູ່ເຮືອນລູກເຮືອນຜົວລະ ໂດຍ ແບບວ່າໄປເຂົ້າຜີເຮືອນຜົວເລີຍ ແບບວ່າຄືຮີດທາງອ້າຍຫັ້ນ ແບບວ່າເຂົ້າຮີດທາງອ້າຍເລີຍ ແບບນັ້ນແຫຼະ ແບບວ່າເອົາຜົວແລ້ວ ແຕ່ວ່າຈະກັບຄືນມານີ້ກໍຕ້ອງເຮັດໃໝ່ອີກ ໂດຍ ຕ້ອງບອກຄືນ ແບບວ່າລາວປະແລ້ວເດີນຳຜົວລາວ ກໍແບບວ່າລາວມາຢູ່ຄືນນຳເຮົາແບບນັ້ນແຫຼະ ເວົ້າໃນຕາບໍ່ເຫັນເນາະ ໂດຍ ອັນນີ້ກໍຄົນເຊື່ອຫັ້ນແຫຼະພີ່ນ້ອງເອີຍ ເພາະວ່າຜີເຮືອນຜີຊານວ່າຊັ້ນຊະ ໂດຍ ກໍມີກັນນັ້ນແຫຼະ ບໍ່ວ່າແຕ່ຢູ່ໃສ ຢູ່ຝັ່ງໄທກໍຄືກັນ ໂດຍ ເພາະວ່າເຈົ້າທີ່ເຈົ້າທາງ ຫຼືວ່າດູປັກຮັກສາຢູ່ເຮືອນຊານນັ້ນແຫຼະເນາະ ໂດຍ ແບບວ່າຜີປູ່ຜີຍ່າວ່າຊັ້ນຊະ ຜູ້ເພິ່ນລ່ວງລັບໄປແລ້ວນະ ໂດຍ ເນາະ ເທື່ອເຮົາກະເວົ້າໃນຕາບໍ່ເຫັນເນາະ ໂດຍ ຫາກແຕ່ວ່າທັງຢູ່ທັງເຂດທັງບ້ານອ້າຍນີ້ ກະບໍ່ໄດ້ວ່າຫາໄກ່ຫາຫຍັງຫຼອກມາຈ້ຳມາເອີ້ນກະ ສົມມຸດວ່າຄືອ້າຍແບບວ່າປະແລ້ວເມຍ ບໍ່ໄດ້ຢູ່ກັບເມຍແລ້ວກັບເມືອເຮືອນແມ່ ໂດຍ ແລ້ວກະມີແຕ່ເອີ້ນແຕ່ປາກນີ້ແຫຼະ ຄອບບອກນີ້ແຫຼະ ຫຼານມາເດີ ບໍ່ໄດ້ນັ້ນຊີ້ ກໍແມ່ນຈົບ ບໍ່ໄດ້ວ່າເອົາໄກ່ໄປຂ້າໄກ່ຂ້າຫຍັງໄປຈ້ຳຫຼອກ ສຳບາຍເນາະ ບໍ່ຍາກ ສ່ຳນັ້ນແຫຼະ ໂດຍ ວ່າເອີ້ນເອົາແຕ່ປາກກໍຊື່ ຮັບຮູ້ແລ້ວກໍພໍແຫຼະຫັ້ນນະ ແຕ່ວ່າອັນນີ້ມັນພັດແຕກຕ່າງກັນເນາະ ໂດຍ ຍາກແຫຼະເນາະ ຮີດມັນຫຼາຍ ຍາກກໍດີ ທັງພໍ່ອັນນ້ອງລ້ຽງເວົ້າມື້ນັ້ນກໍຍັງເປັນຕາເມື່ອຍນຳເລີຍນະ ຮະ ລາວເວົ້າແບບໃດ? ເອົ້າ ຮີດທີ່ວ່າທາງເມຍລາວນະ ຟັງລາວເວົ້າມື້ນັ້ນກໍຈົນເມື່ອຍແລ້ວນະ ລາວວ່າ ໜັກກວ່າທາງບ້ານນ້ອງອີກທາງນັ້ນ ເຂດນັ້ນຫັ້ນແຫຼະ ໂດຍ ຕ້ອງມີຄວາຍມີງົ ແຕ່ລະໝູ່ບ້ານກໍບໍ່ຄືກັນເນາະ. ໂດຍ. ຢູ່ພີ້ກໍຍັງວ່າອີກລະດັບໜຶ່ງ ຮີດຢູ່ພີ້ ບັດຢູ່ພຸ້ນບັດແຮ່ງໜັກກວ່າທາງພີ້. ໜັກ. ພີ່ນ້ອງ FC ເພິ່ນວ່າ ໂອ້ຍ ບໍ່ຕູນເດ້ວ່າຊັ້ນ. ທີແລກຄິດຢູ່ວ່າຊິໄປຫາເອົາເມຍຢູ່ທາງພຸ້ນແຫຼະ ລາວວ່າ. ຫຼາຍເນາະ. ບັດພໍເຫັນຮີດເຫັນຄອງໂລດ ໂອ້ຍ ຖອຍແລ້ວວ່າຊັ້ນ. ເພິ່ນ ງົວຄວາຍ ໝູ ໄກ່ ຈັກອີ່ຫຍັງເດ້. ຫຼາຍອີກ ຫຼາຍສິ່ງຫຼາຍຢ່າງ. ທີແລກວ່າຊິຂ້າມໄປຫາເມຍຢູ່ພຸ້ນຢູ່ ລາວວ່າ. ພີ່ນ້ອງຝັ່ງໄທເພິ່ນຂ້າມມາ ຢາກຫາຜູ້ສາວທາງພີ້ວ່າຊັ້ນ ຢາກເອົາເມຍ. ແຕ່ວ່າຮີດຄອງມັນຫຼາຍແລ້ວກໍເລີຍຢ່າ. ໂດຍ. ເພິ່ນກໍຊິແຊວຫຍອກກັນແຫຼະ ກໍແນ່ນອນເດ້ພີ່ນ້ອງ. ແບບວ່າຮີດກັບແບບວ່າທາງອ້າຍນັ້ນ ຄືແບບວ່າຄ່າດອງອີ່ຫຍັງແພງເນາະ. ແຕ່ວ່າທາງນີ້ແພງແບບວ່າຮີດ. ບໍ່ໄດ້ແພງຄ່າດອງເນາະ. ໜັກໂຕໃນຮີດນັ້ນ. ໂດຍ. ແຕ່ວ່າຄ່າດອງບັດຄືເວົ້າຫັ້ນແຫຼະ ຊິບໍ່ປານໃດພີ່ນ້ອງ. ໂດຍ. ຢູ່ທາງເຂດທາງອ້າຍບັດ ຄ່າສິນສອດ ຄ່າດອງແຫຼະຕອນນັ້ນ. ກໍຄື ນະປັດຈຸບັນນີ້ ຄຳວ່າເພິ່ນວ່າຜູ້ໃດ ລູກຊາຍຜູ້ໃດໄປເອົາເມຍນີ້ ຄຳຖືກຜູ້ເພິ່ນໃຈດີ ພໍ່ເຖົ້າໃຈດີ ແມ່ເຖົ້າໃຈດີຄືກັນນະ ໃຄຢູ່. ຖ້າເພິ່ນຄິດເຫັນໃຈເຮົາໃຈເພິ່ນນະນະ ຖ້າຄິດເຫັນໃຈກັນນະ ລອງຕໍ່ລອງນະ ແຕ່ວ່າກະບໍ່ເອົາແພງຫັ້ນນະ. ຄິດແຕ່ວ່າທາງເຮົາກໍບໍ່ມີ ພຸ້ນກໍບໍ່ມີແຫຼະ ກໍເອົາພໍໄປພໍມາ. ຖືກບາງຄົນນີ້ ປາດໂທ້ ເອົາ ຢ້ານເຂົາເຫັນເຈົ້າບ່າວມີເງິນ ເຂົາກໍວ່າຄ່າດອງແພງແຫຼະ. ບໍ່ແຫຼະ ບາງເທື່ອເພິ່ນກໍເຫັນເດ້ ເພິ່ນກໍຕ້ອງຮູ້ເນາະ ເຮືອນລູກເຂີຍຢູ່ໃສ ເຮືອນຕາລອງນາຍລອງວ່າເປັນແນວໃດຖານະ. ໂດຍ. ບາງຄົນເພິ່ນກໍແທ້ຊິບໍ່ໄດ້ວົນໃດ. ນີ້ກໍເວົ້າຄຳດຽວຕະຫຼອດໂລດ ສົມມຸດ 50 ລ້ານ ຄຳບາດໜຶ່ງ ງົວສອງໂຕຈັ່ງຊີ້ ຕໍ່ກໍບໍ່ຫຼຸດນີ້. ທາງພຸ້ນນະ ເອົາ ບໍ່ພື້ນມັນ ສົມມຸດຫັ້ນນະ ຢາກໄດ້ວ່າຊັ້ນໄດ໋. ຄຳຖືກວ່າຜູ້ເພິ່ນໃຈດີກໍໃຄຢູ່ ບາງເທື່ອເພິ່ນເອີ້ນຄ່າດອງ 40 ລ້ານຈັ່ງຊີ້ ແລ້ວເຮົາຕໍ່ອອກມາຈັກ 30 ລ້ານບໍ່ ປະມານນີ້. ຄຳວ່າເພິ່ນຫຼຸດໃຫ້ກໍສາທຸຫັ້ນນະ. ອ້າວ ແຖວບ້ານອາໂລນອີ່ຫຍັງກໍເຂົາແພງຄືກັນເດ້. ຄົນບ້ານອາໂລນກໍເອົາຄົນລາວນີ້ແຫຼະ. ບໍ່? ຄ່າດອງ 200 200 ລ້ານ. ປາດໂທ້ ແຮງໜັກ. ຄວາຍອີ່ຫຍັງອີກ ຄຳອີ່ຫຍັງອີກເດ້. ເວົ້າອີ່ຫຼີນະ? ແທ້ ຄົນບ້ານອາໂລນ. ບ້ານອາໂລນ. ໂດຍ ແຕ່ວ່າງາມດີໜ້າລາວ ໜ້າຕາລາວ. ຜູ້ຍິງບໍ່ ເປັນຄົນ ໂດຍ ຄົນລາວນະ? ບໍ່ ຜູ້ຍິງເປັນຄົນລາວເທິງ ແຕ່ວ່າຜູ້ບ່າວນັ້ນເປັນຄົນລາວ. ອໍ ເຂົາລອງແລ້ວຄືມາແພງແທ້? ຈັກແລ້ວ ລາວງາມເດ້. ຮະ? ງາມ. ງາມກໍແມ່ນຢູ່ 200 ລ້ານ. ໂດຍ. ຈົບຢູ່ໃນຫັ້ນ. 200 ມີແຕ່ຄ່າດອງ ແຕ່ວ່າຮີດຄອງຕ່າງຫາກອີກ. ບໍ່ກ່ຽວບໍ່ນະ? ກ່ຽວ. ປາ ຄຳອີກ ໂທ້ ຄັກແນ່ອີ່ຫຼີຊະນີ້. ຄັກແນ່. ເພິ່ນມີນຳແນ່ແຫຼະຊັ້ນກະ. ມີ ເນາະ ມີສອງຝ່າຍ ມີໝົດ. ເພິ່ນລວຍນຳແນ່ ເອົາເວົ້າງ່າຍໆຊະ. ໂດຍ. ເພິ່ນຕ່າງຄົນຕ່າງລວຍ ແລ້ວກະຊ່ຳນັ້ນກະຖືວ່າບໍ່ແພງໄດ໋ສຳລັບເພິ່ນ. ໂດຍ. ແຕ່ສຳລັບເຮົານີ້ກໍ ຫ້ວຍ ຈົກຄໍຮາກພຸ້ນແຫຼະເຮີ້ຍ. ແຕ່ດີເດ້ພີ່ນ້ອງເອີຍເນາະ. ແມ່ນວ່າຄິດຊ່ຳນັ້ນໝົດ ຄົນເຮົາກໍບໍ່ໄດ້ສ້າງຄອບຄົວແລ້ວເນາະ. ຜູ້ເຮົາບໍ່ມີນີ້ ຍາກນັ້ນແຫຼະ ຊິເວົ້າງ່າຍໆ ຄືປັດຈຸບັນນີ້ນະ ກະລອງບໍ່ແພງຢູ່ກໍຈິງ ແຕ່ວ່າເພິ່ນເອົາຄຳຈັກ 2 ບາດນີ້ກໍເຂົ້າອ່ອນ ນອນໂລດແຫຼະ ເຂົ້າອ່ອນແລ້ວນະ. ນອນອ່າງອ່າງບ່ອນເຮືອນພໍ່ເຖົ້າແມ່ເຖົ້າ. ຄຳບາດໜຶ່ງກໍຊິເຂົ້າແສນບາດແລ້ວພີ່ນ້ອງເອີຍ ຫົກເຈັດໝື່ນ. ແຕ່ກີ້ເດ້ ບາດໜຶ່ງໃຊ້ ເທົ່າໃດ? ຮະ? ເທົ່າໃດ? ໂອ້ຍ ແຕ່ກີ້ກໍບາດໜຶ່ງກໍບໍ່ໄດ້ແພງ ໝື່ນປາຍ 20,000 ນີ້ ເງິນກີບ. ຖ້າວ່າ 20,000 ນັ້ນບໍ່? ໂດຍ. ເງິນກີບກໍປະມານ 12 ລ້ານ. ໂດຍ ດຽວນີ້ເດ້ 12 ລ້ານປາຍ ປະມານນັ້ນ ແຕ່ກີ້ນະ ຄຳວ່າບາດໜຶ່ງ 20,000 ນະ. ດຽວນີ້ເທົ່າໃດ? ດຽວນີ້ນະ ໂດຍ 50 ລ້ານ 50 ລ້ານປາຍ. 2 ບາດກໍ 100 ລ້ານນະ. ເອີ ແສນປາຍເລີຍ. ໂອ້ຍ ຊິວ່າແນວໃດພີ່ນ້ອງເອີຍເນາະ ແພງ. ບ່າວຕູນເດ້ ເອົາໃຫ້ເມຍບ່າວຕູນເທົ່າໃດ? ຄ່າສິນສອດຕະກີ້ຫັ້ນບໍ່? ໂດຍ ອ້າຍເອົາເມຍຕັ້ງແຕ່ ພ.ສ. ປີ 2015. ໂດຍ ຊ່ວງນັ້ນກໍຄຳມັນກໍບໍ່ໄດ້ແພງເດ້. ເທົ່າໃດ? ບາດ 5 ລ້ານ. ເອີ ປະມານນະ ປະມານ 10 ລ້ານນີ້ແຫຼະ ເພາະວ່າຄຳ 17,000 18,000 ນີ້ແຫຼະ ຕໍ່ບາດໜຶ່ງນະ. ແຕ່ກີ້ນັ້ນ ສະຫຼອງ 20 ລ້ານ ໄປຖອກເພິ່ນ 7 ລ້ານ ທີ່ເຫຼືອຄ້າງໄວ້. ດຽວນີ້ຈ່າຍຄົບແລ້ວ. ບໍ່ໄດ້ຈ່າຍ. ວ້າ ປະໄວ້ຢູ່ຫັ້ນແຫຼະ. ເອີ ເຮັດໄດ້ຊະເນາະ ມັນບໍ່ມີ. ໂດຍ ຄຳນະໄດ້ຢູ່ ຄຳນະ ແລ້ວກໍງົວໂຕໜຶ່ງ ຄຳບາດໜຶ່ງ ສະຫຼອງ 20 ລ້ານ ຖອກ 7 ລ້ານ ທີ່ເຫຼືອຄ້າງໄວ້ 13 ລ້ານນະ. ບໍ່ໄດ້ເນາະ ບໍ່ມີ. ນີ້ກໍຢູ່ຊີ້ແຫຼະ ເຮັດໄດ້ຊະ. ມີເຂົ້າກິນກໍພໍເນາະ. ເອົ້າ ຈົບ ແນວໃດ ບໍ່ໄດ້ປະຮ້າງເດ້. ໂດຍ ຄຳຄືໃຫ້ປະເມຍນີ້ໄດ້ເສຍໄດ້ເງິນສະຫຼອງທີ່ຄ້າງນະ ທີ່ຄ້າງໄວ້ 13 ລ້ານນະ ເພິ່ນໄລ່ເອົາເບິດເລີຍ. ໂດຍ ຄຳຄືເມຍປະອ້າຍນີ້ກໍເມຍໄດ້ເສຍມາໃຫ້ ແນວນັ້ນໃດນ້ອງເອີຍ. ຮີດຄອງທາງ ໂດຍ ບ້ານອ້າຍນະ ມັນເປັນຂໍ້ຜູກມັດລະຫວ່າງສອງຄົນນີ້. ໂດຍ ສອງກ້ຳສອງຝ່າຍນີ້ແຫຼະ ເຖິງວ່າ ຄັນວ່າບໍ່ໄດ້ມັດກັນເດ້? ບໍ່ໄດ້ບໍ່? ແບບໃດ? ຄັນວ່າແບບວ່າບໍ່ໄດ້ມັດກັນ ແບບວ່າເວລາແຕ່ງດອງ ກໍໄດ້ບໍ່ ຫຼືວ່າບໍ່ໄດ້? ຕ້ອງ ແບບຍື່ນສະຫຼອງເບິດເລີຍນະ ຫຼືວ່າແນວໃດ? ແມ່ນ ແບບວ່າຄືອ້າຍເວົ້າ ແບບວ່າຕ້ອງມັດຈຳ ແບບວ່າຜູ້ໃດປະຜູ້ໃດກ່ອນກໍຕ້ອງເສຍໃຫ້ຜູ້ນັ້ນ. ຄັນວ່າບໍ່ໄດ້ເສຍ ບໍ່ໄດ້. ບໍ່ໄດ້ແຫຼະ ໂຕເຮັດຜິດບໍ່ ຕ້ອງເສຍແຫຼະ ໂຕນັ້ນນະ. ກັນໝົດບໍ່ ແບບວ່າທາງບ້ານອ້າຍນະ? ແມ່ນ ຖ້າວ່າຜູ້ເພິ່ນມີເພິ່ນກໍຖອກເບິດ ກໍແລ້ວກໍໄດ້ນະ. ບັດປະແລ້ວບໍ່ເສຍ? ບັດປະນີ້ກໍເພິ່ນກໍໂຍ່ໄລ່ຄືກັນນັ້ນແຫຼະ. ໃສ່ຄືກັນແຫຼະເນາະ. ເຮັດໄດ້ຊະ ມັນກໍດີອີກຢ່າງ. ໂດຍ ນີ້ແຫຼະ ບາງເທື່ອແບບວ່າເຖິງຊິຮ້າຍຊິຄຽດຊ່ຳໃດກໍອົດເອົາ. ອົດຍ້ອນຢ້ານ. ເອີ ອົດຍ້ອນຢ້ານເດ້. ເອົ້າ ອີ່ຫຼີເດ້ນ້ອງເອີຍ. ແທ້ບໍ່? ເອີ ບໍ່ໄດ້ຢ້ານເມຍ ຢ້ານເງິນ ຢ້ານເງິນເສຍ. ອ້າວ ບາງເທື່ອຢາກຮ້າຍຢາກຄຽດຊ່ຳໃດກະ ຄິດກ່ອນ. ເອີ ກະອົດທົນຢູ່ຫັ້ນແຫຼະ. ບໍ່ ເວົ້າແຕ່ປາກແຕ່ວ່າ ຕ້ອງແພງເມຍນຳ. ຄັນວ່າບໍ່ໄດ້ແພງເງິນຊ່ຳນັ້ນກະແບບວ່າ ເອີ ມັນກະ ຫາໄດ້ເນາະ. ເອີ ມັນກະແພງນຳຢູ່ ບາງເທື່ອກະເວົ້າເນາະ. ຄັນບາງຄົນນີ້ເຂົາກໍບໍ່ໄດ້ເຊື່ອແລ້ວ ແບບວ່າເງິນຊ່ຳນັ້ນ ເສຍຊ່ຳໃດກໍຢ່າແລ້ວ ປະແລ້ວນຳເຈົ້າເນາະ. ເອີ ຄຳຄົນເຂົາວ່າແບບບໍ່ເບິດຄວາມຮັກວ່າຊັ້ນຊະ. ໂດຍ ຫຼືວ່າເບິດບຸນວາດສະໜາຕໍ່ກັນ ກໍປະ ກໍເສຍໃຫ້ແລ້ວກໍຈົບຫັ້ນແຫຼະ ຫັ້ນນະ. ມັນຊິເປັນທຳນອງນັ້ນຫຼອກສ່ວນຫຼາຍນະ. ຄືອ້າຍນີ້ບໍ່ປະແລ້ວ. ຊິປະເມຍເຮັດຫຍັງ? ເອົາແລ້ວກໍປະ. ນັ້ນແຫຼະ ຈັ່ງວ່ານະ. ເອົາຜູ້ໃໝ່ກໍຄືເກົ່າ. ໜັກກວ່າເກົ່າຊ້ຳບາງເທື່ອ. ບາງຄົນນັ້ນກໍໜັກກວ່າເກົ່າເລີຍ. ອັນນີ້ກໍບາງເທື່ອມັນກໍບາບກຳໃດ ໂດຍ ອັນນະ ພີ່ນ້ອງເອີຍ. ບາງເທື່ອກໍມັນກໍມີແບບວ່າ ມັນກໍເບິດບຸນຕໍ່ກັນຫັ້ນແຫຼະ ວ່າຊັ້ນຊະເນາະ. ມີພົບກໍຕ້ອງມີຈາກ ຄົນເຮົາ ຂອງທຳມະຊາດເດ້. ໂດຍ ເຮັດຈັ່ງໃດ ເຖິງແມ້ວ່າເຮົາເຮັດດີຊ່ຳໃດ ບາງເທື່ອພໍ່ເຖົ້າແມ່ເຖົ້າບໍ່ມັກກໍຢູ່ຍາກອີກເດ້. ຢູ່ຍາກ ຍາກແລ້ວ ບາງເທື່ອບັດເຮັດຢູ່ກໍວ່າບໍ່ເຮັດ. ເອົ້າ ເວົ້າພື້ນ ແບບວ່າຢູ່ນຳພໍ່ເຖົ້າແມ່ເຖົ້າກໍຕ້ອງ ແບບວ່າທາງບ້ານອ້າຍຕ້ອງຢູ່ນຳກັນ ບໍ່ໄດ້ແຍກເຮືອນບໍ່? ຄັນມີກໍແຍກ ແຍກເຮືອນຕ່າງ. ໂດຍ ຖ້າບໍ່ມີກໍອາໄສຢູ່ນຳເພິ່ນນັ້ນແຫຼະ ຫັ້ນນະ. ຢູ່ທາງພີ້ນີ້ກໍຄືກັນນີ້ແຫຼະ ອອກມາກໍຢູ່ເຮືອນຕ່າງ ແມ່ນບໍ່ລະ? ແມ່ນ. ອັນນັ້ນກໍແບບວ່າທາງນີ້ ມັນບໍ່ຄືອີກ ແບບວ່າຢູ່ນຳກັນ ຢູ່ໃນເຮືອນນຳກັນໄດ້. ຢູ່ນຳກັນບໍ່ໄດ້. ຕ້ອງແຍກເຮືອນເລີຍ ແບບນັ້ນ. ແຕ່ວ່າ ເຫັນວ່າເປັນຜູ້ຊາຍນີ້ກະຢູ່ໃນເຮືອນໄດ້. ແຕ່ວ່າເປັນຜູ້ຍິງນີ້ບໍ່ໄດ້ ບໍ່ໄດ້ເນາະ. ໂດຍ ອອກເຮືອນຕ່າງເລີຍ. ໂດຍ ນັ້ນແຫຼະ ຢູ່ບ້ານຢູ່ຊ່ອງ ເຈົ້າກໍຫາເອົາຜົວພຸ້ນ ທາງດາວລຸ່ມພຸ້ນ ລອງເບິ່ງເດີ. ຫາໃຜ ບໍ່ເອົາໄດ້ ເຈັບສະໝອງກວ່າເກົ່າ. ຮະ ບໍ່ເອົາ ເຈັບສະໝອງກວ່າເກົ່າ. ເຈັບຫຍັງ ເພິ່ນບໍ່ໄດ້ເຮັດຫຍັງໃຫ້ເຈັບ. ເອົາ ເຮົາບໍ່ຮູ້ເດ້. ຫຶ ບໍ່ຮູ້ເດ້. ບໍ່ຮູ້ຫຍັງ. ເຮົາຢູ່ຄົນດຽວກໍມີຄວາມສຸກເລີຍ. ບໍ່? ຄັນວ່າໄດ້ຜົວນີ້ກະທຸກ ທຸກຍ້ອນຫຍັງ ແບບວ່າຫາກມີກະໄປຫຼິ້ນຜູ້ສາວອີ່ຫຍັງກໍມີທາງນີ້. ຄັນວ່າມີເງິນໜ້ອຍດຽວກໍຢາກໄປຫຼິ້ນສາວ ແລະ ຢາກນອກໃຈເມຍແຫຼະທາງນີ້. ຢູ່ທາງພີ້ຫັ້ນບໍ່? ໂດຍ ຫຼາຍຄົນ. ສ່ວນຫຼາຍຊິມັກເປັນແນວນັ້ນ. ໂດຍ ໂຕເລີຍຕັດສິນໃຈບໍ່ຢາກມີຜົວບໍ່? ບໍ່ຢາກແລ້ວ ຈັກໜ້ອຍເຈັບ ມັນຊິເປັນທຸກ ເຈັບສະໝອງ. ເອົາ ຢູ່ກັບລູກແມ່ນີ້ແຫຼະຊັ້ນເນາະ. ວ່າແບບວ່າເຮົາບໍ່ຮູ້ເນາະ ແບບວ່າຕອນນີ້ເຮົາເວົ້າແບບນີ້ ແຕ່ແບບວ່າເທື່ອໜ້າເຮົາກໍຍັງບໍ່ຮູ້ເດ້. ແບບໃດເຮົາກໍເວົ້າໄດ້ ຕອນທີ່ເຮົາຍັງບໍ່ຢາກໄດ້ເດ້. ເວົ້າພື້ນມັນສາຍແນນຍັງບໍ່ທັນມາຮອດເນາະ. ໂດຍ ບັດສາຍແນນມັນມາຮອດ ບໍ່ຢາກໄດ້ກໍໄດ້ ບິນມາຄືນົກເຈົ້ານີ້. ເຮົາກໍບໍ່ຮູ້ເນາະ. ວີດຕົກຕຸ້ຍຫຼັງຄານີ້ແມ່ນແຫຼະ. ມື້ນີ້ເຮົາແບບວ່າຢູ່ດີເປັນສຸກເນາະ ມື້ອື່ນເປັນໄຂ້ກໍມີ. ນັ້ນແຫຼະຄືກັນເນາະ ເຮົາບໍ່ຮູ້ເດ້. ເອົາ ຫົວຫຍັງ ເອົາ ພີ່ນ້ອງເອີຍເນາະ ກະພູດຄຸຍ ພີ່ນ້ອງເອີຍເນາະ ກະທາງຢ້ຽມ ມັກເຂົ້າມາຢ້ຽມຢາມທາງນ້ອງດອກແຄ ພີ່ນ້ອງ ວ່າຈະມາເບິ່ງ ຄືມື້ວານນີ້ຄືເຫັນທາງລາວ ອ້າຍລາວມາຢູ່ບໍ່? ເອົ້າ ໂອ້ ອ້າຍເຄີຍ ຄືນຶກວ່າລາວມາເບິ່ງແລ້ວມາເຮັດວຽກຫັ້ນນະ. ມື້ວານນີ້ ມື້ວານນີ້ບໍ່ ແມ່ນບໍ່? ເຂົາເຮັດດອງຢູ່ບ້ານສະກີມື້ວານນີ້ບໍ່? ລາວມາແຕ່ດອງ ລາວເຂົ້າຢູ່ນີ້ ລາວກໍບອກເລີຍ ແບບວ່າລາວຄາວຽກຕະຫຼອດເດ້. ອໍ ລາວແວ່ກໍບອກເລີຍ. ຕ່າງມາບອກວ່າບໍ່ໄດ້ ວ່າຍັງຍາກຢູ່ ປະມານນັ້ນເນາະ. ໂອ້ຍເນາະ ຍັງດີແລ້ວ ຕິດຕົວນີ້ໄປຍັງຮຽບຮ້ອຍແລ້ວເດ້. ກ່ອນລັອກມີແລ້ວບໍ່? ຍັງຢູ່. ຍັງບໍ່ທັນໃສ່. ໂອ້ຍ ຫົວຈະດອກເລື່ອງເລີຍ. ລັອກກຸນແຈກະເຮັດເສຍແລ້ວ. ຮະ? ເຮັດເສຍແລ້ວ ແບບວ່າເຮັດຕົກ ຈັກຕົກຢູ່ໃສ. ເອົ້າ ກໍເລີຍບໍ່ຍາກ ນ້ອງເອົາຕະປູອີກກອກ. ບໍ່ ມັນເຫ່ຍຢູ່ໃສນັ້ນເນາະ? ບໍ່ຮູ້. ຕາຍຄັກບາດນີ້ພີ່ນ້ອງເອີຍ. ແນວລັອກກໍບໍ່ມີເດ້ ແບບວ່າຕອນທີ່ລາວເຮັດນັ້ນຍັງບໍ່ ລາວເຈາະບໍ່ໄດ້ ມັນບໍ່ມີໄຟຟ້າເດ້ ຕອນລາວເຮັດເຮືອນຈິງໆ ຍັງບໍ່ມີໄຟຟ້າເດ້. ເຫັນວ່າມີແລ້ວ ແບບວ່າຢືມຂອງລາວກ່ອນເນາະ. ອັນອຸປະກອນ ອັນພວກຫູຈັບ ບານພົງບານພັບ ອັນໂຕລັອກກຸນແຈນີ້ ເຈົ້າບໍ່ເປັນຄົນຊື້? ເຈົ້າບໍ່ໄປຫາເລືອກນະ? ຫຼາຍຄົນ ອ້າຍເຄີຍ ອ້າຍບຸນຄົງ ແລ້ວກໍພໍ່ນ້ອງລ້ຽງ. ອໍ ຫຼາຍຄົນຢູ່. ບໍ່ແມ່ນຫຍັງບໍ່ຕຸນນີ້ໄດ໋ພີ່ນ້ອງເອີຍ ນີ້ ອຶບ ນີ້ ໂຕນີ້ນະ ຄຳວ່າສ່ວນຫຼາຍຫັ້ນນະ ສ່ວນຫຼາຍໂຕນີ້ນັ້ນ ຖ້າຫາກວ່າບໍ່ຕູນຊື້ນະ ບໍ່ຕູນຈະຊື້ເອົາເປັນຫູກະຕ່າຍ. ຈັກບໍ່ຫູກະຕ່າຍ? ບໍ່ຮູ້. ຮະ? ເອົາ ທີ່ວ່າມັນມີ ນີ້ພີ່ນ້ອງ ພີ່ນ້ອງຊິຮູ້ຢູ່ດອກ ມັນມີໂຕໜຶ່ງແນບໃສ່ກັບໂຕນີ້ ຫັນໃສ່ກັບໂຕນີ້ ໂຕໜຶ່ງມັນແນບໃສ່ກັບໂຕນີ້ ງັບເຂົ້າໄປມັນຊິເປັນຮູຢູ່ນີ້ ແລ້ວກຸນແຈເກາະໃສ່ນີ້ນະ. ໂອ້ ແບບນັ້ນເນາະ ສະບາຍເນາະ. ອັນນັ້ນເພິ່ນເອີ້ນຫູກະຕ່າຍນະ. ອັນນີ້ກໍໄດ້ຄືກັນ ແຕ່ວ່າ ແນະ ມັນຕ້ອງມີໂຕນັ້ນອີກ ໂຕແນບຢູ່ນີ້ ແມ່ນບໍ່? ແນບຢູ່ນີ້ນະ ເຮົາສົບໂຕນີ້ເຂົ້າ ມັນເປັນກອນກຸນແຈລັອກນີ້. ໂດຍ ເຂົາເອີ້ນວ່າເຂົາງັດນີ້ ງັດນີ້ ອອກສຳບາຍ. ແຕ່ໂຕນັ້ນນັ້ນງັດຍາກເດີ ໂຕນະ ໂຕຄືງ່າຍເວົ້ານະ. ນີ້ມັນຊິມີຢູ່ດອກ ອັນແນບຢູ່ນີ້ໂຕໜຶ່ງ. ໂດຍ ແນບຢູ່ນີ້ໂຕໜຶ່ງ ງັບເຂົ້າໄປແລ້ວກໍສອດປັບ ແຈບເລີຍຫັ້ນນະ. ແຕ່ວ່າພື້ນສູ່ຟັງຊື່ໆ ໂດຍ ຊື້ມາແລ້ວ ອັນນີ້ກໍໃຊ້ໄດ້ຄືກັນ ນີ້ກໍໄດ້. ໂດຍ ມັນຊິເປັນ ດຽວເບິ່ງ ບ່າວຕູນຊິເບິ່ງ ເບິ່ງເດີ ດຽວຫາເບິ່ງເຫັນອັນນັ້ນເພິ່ນກ່ອນ ເຫັນວ່າເພິ່ນຢາກເຫັນ. ມັນເຫົ່າຫຍັງນີ້? ໝານ້ອຍເອົາໄປແລ້ວເກີບ. ບໍ່? ເບິ່ງ ບ່າວຕູນຊິໃຫ້ເບິ່ງ ພີ່ນ້ອງ ແປັບໜຶ່ງ. ເອົາ ບໍ່ພໍ້ຊ້ຳ ພີ່ນ້ອງເອີຍ ດຽວຊິໃຫ້ເບິ່ງເດີ ໄປເດີ. ໂດຍ. ກິນເຂົ້າກັບຫຍັງມື້ນີ້? ແລ້ວບໍ່? ຕອນແລງນີ້ແຫຼະ. ໄດ້ຫຍັງກິນ? ບໍ່ມີຫຍັງ. ໂດຍ. ໄປເອົາໝີ່ມາໄປ. ຊື້ໝີ່ມາຢູ່ ຕິດຕະກ້າລົດມາຢູ່ ພີ່ນ້ອງເອີຍ. ໃຜເອີຍ ເອົາເກີບເຮົາໄປນີ້? ຮະ? ລຽບຮ້ອຍບາດນີ້. ໃສ? ໂອ້ຍ ບໍ່ແມ່ນຂາດແລ້ວບໍ່ຈັກເດນີ້. ບໍ່ ກຳລັງມຶນໄດ້ສ່ຳນີ້ ພີ່ນ້ອງເອີຍ. ກຳລັງມຶນໄດ້ສ່ຳນີ້. ລົດເພິ່ນມາຫຍັງນະ? ບໍ່ ຈອດຊື້ກ້ວຍບໍ່? ໂອ້ຍ ເອົາ ດຽວເອົາໝີ່ໃຫ້ນ້ອງຫຼອກແຄກ່ອນ ພີ່ນ້ອງ. ຖ້າຈັກໜ້ອຍວ່າຊັ້ນ. ຍັງຍາກວຽກຢູ່ວ່າຊັ້ນ ທາງລາວບ່າວກໍໄດ້ ຫຼືວ່າທາງພີ່ເຂີຍເນາະ. ພໍໄດ້ເພິ່ນຕົ້ມກິນກ່ອນເນາະ. ປາດໂທ້ ກະໂຕກເພິ່ນຍັງບໍ່ເກັບຢູ່ນີ້. ຄັກແນ່ເດ້ ກະໂຕກກິນຕຳບັກຫຸ່ງນີ້ເນາະ ຍັງບໍ່ທັນເກັບຢູ່. ແນ່ນອນອີ່ຫຼີ. ເຮັດຫຍັງເຮີ້ຍ? ເອົານ້ຳມັນລົງມາຂາຍບໍ່? ນະ 4 ແກນລອນເນາະ. ເອົາລະແຄ່ ພໍໄດ້ຕົ້ມນ້ອງເອີຍ. ຂອບໃຈເດີ. ໂດຍ ບໍ່ເປັນຫຍັງ. ໄປ ໜຶ້ງເຂົ້າໜຶ້ງນ້ຳຊະ ຄ່ຳແລ້ວບັດນີ້ເດີ. ຢູ່ດີມີແຮງ ສະບາຍດີເດີນ້ອງເດີ. ສະບາຍດີ ສະບາຍດີ. ເອົາ ຂອບຄຸນ ຂອບຄຸນຫຼາຍໆເດີພີ່ນ້ອງເດີ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ. ສິ່ງທີ່ສຳຄັນເນາະ ພົບເຈີກັນຄລິບໜ້າ. ສຳລັບຄລິບນີ້ ລ່ຳລາແລ້ວ ສະບາຍດີ.